ນີ້ບ່າວສຽງຊຳໃຕ້ກະໄດ້ເດີນທາງມາເຂດຊາຍແດນລະຫວ່າງເມືອງຊຳໃຕ້ກັບຫວຽດນາມເນາະ. ຫວຽດນາມກໍຄືແຂວງເງະອານເນາະ. ເພາະວ່າມາຕາມມາແລ້ວກໍເຫັນຜູ້ສາວງາມໆຢູ່ທີ່ນີ້ທຸກຄົນ. ຢູ່ເຮືອນຫຼັງນີ້ທຸກຄົນ. ເຮືອນຫຼັງນີ້ຈະມີຜູ້ສາວງາມໆ ສາວມົ້ງເດ້ ແຕ່ກໍຮູ້ພາສາລາວດີທຸກຄົນ. ໂອ້ ເຮືອນເພິ່ນກໍເຮືອນງາມໆ. ມາຖາມເພິ່ນລອງກ່ອນ ມາອິນນຳເພິ່ນ ອິນນຳຜູ້ສາວ. ສະບາຍດີ. ໂອ້ຍ ຜູ້ສາວງາມ. ມາ ອ້າຍຂໍຖາມແດ່ນ້ອງ ນ້ອງນີ້ຢູ່ບ້ານນີ້ບໍ່? ແມ່ນ. ເປັນບ້ານເດີ ບ້ານຫັ້ນ ບ້ານນ້ຳບົງ. ບ້ານນ້ຳບົງ. ບ້ານນ້ຳບົງນີ້ມີຈັກຄອບຄົວນ້ອງ ຮູ້ບໍ່? ບໍ່ຮູ້ ບໍ່ຮູ້ ຕິກະຫຼາຍຢູ່ເນາະ. ປ້າ ດຽວມີຜູ້ສາວງາມປານນີ້ວ່າ. ເອົ້າ ທາງນັ້ນກໍແມ່ນນະ ເອື້ອຍອ້າຍນ້ອງດຽວຫວາ ເອື້ອຍນ້ອງດຽວຫວາ? ນັ້ນກໍແມ່ນນ້ອງ. ໂອ້ ນ້ອງເຈົ້າອະ? ໂອ້ ທຸກຄົນ ມີຜູ້ສາວງາມໆຢູ່ໃນບ້ານ. ເອົາ ນ້ອງອາຍຸຈັກປີລະ ອ້າຍຖາມດູ? 15. 15 ປີ. ໂອ້ ນ້ອງຍັງຮຽນບໍ່? ບໍ່ ບໍ່ຮຽນແລ້ວ. ນ້ອງເຈົ້າເດ? ບໍ່ ບໍ່ຮຽນ. ໂອ້ ບໍ່ແມ່ນຊິອັນກຽມສ້າງຄອບຄົວແລ້ວບໍ່ນີ້? ເອົາ ນ້ອງ ອັນ ອ້າຍຢາກຖາມວ່າ ອັນເຮືອນນີ້ນະ ຕັ້ງໄດ້ຫຼາຍປີແລ້ວຫວາ ເຮືອນນ້ອງນີ້? ຫຼາຍປີແລ້ວ. ປ້າ ຍັງງາມເຢັນດີແທ້ເນາະ ເຂົ້າມາໂຮມນີ້ຄວາມເຢັນດີເນາະ. ໄມ້ນີ້ເປັນໄມ້ທີ່ວ່າມີລາຄາແພງສຸດເລີຍເນາະ ໄມ້ອັນເປັນໄມ້ລົງ ໄມ້ຮີງເນາະ. ຖ້າຄືກັບອັນບ່າວສຽງຖາມພໍ່ເຖົ້າຢູ່ລຸ່ມນີ້. ໂອ້ ບ້ານເຮົານີ້ກໍໃຊ້ໂທລະສັບສຳບາຍເນາະ. ຫາກະໄປຫຼິ້ນບຸນມາມ່ວນບໍ່? ມ່ວນໜ້ອຍໜຶ່ງ. ມ່ວນໜ້ອຍໜຶ່ງ. ເອີ ໄປຫຼິ້ນທາງເລີ? ທາງຄຳເຕີ. ໂອ້ ໄປໃນຕົວເມືອງຫັ້ນແຫຼະເນາະ. ປ້າ ເຂົ້າເບິ່ງເຮືອນໜ້ອຍໜຶ່ງເດີ. ນີ້ງາມໆທຸກຄົນ ອາກາດເຢັນແທ້ເຢັນບາເລີຍ. ເຮືອນເພິ່ນ. ໂອ້ ບໍ່ເປັນເລີເນາະ. ນີ້ເພິ່ນຍັງຢູ່ແບບທຳມະຊາດ ແບບທຳມະຊາດດິບໆເລີຍ. ນ້ອງຢູ່ບ້ານເຮົາຍັງໄດ້ຕຳເຂົ້າບໍ່? ໄດ້. ຍັງຕຳເຂົ້າຫວາ? ຕຳມືນີ້ຫວາ? ບໍ່ແມ່ນ ສີຢູ່. ເອົາ ໂຮງສີ ສີແມ່ນບໍ່? ເອີ ໂອ້ ຄັກແທ້ເນາະ. ນ້ອງກໍໄປໄຮ່ປະ ເຮັດໄຮ່ປະ? ອໍ ສ່ວນຫຼາຍຢູ່ເຂດເຮົານີ້ເຂົາເຈົ້າຈະເຮັດໄຮ່ເນາະ. ແມ່ນ. ໄຮ່ນ້ອງໃກ້ບໍ່? ບໍ່ໃກ້ປານໃດ. ບໍ່ໃກ້ປານເລີຍ. ອໍ ມື້ເລີໄປ? ບໍ່ຮູ້ຈ້ະ. ບໍ່ຮູ້. ເອີ ນ້ອງ ອັນບ້ານເຮົານີ້ ອ້າຍເຫັນນີ້ ປ້າ ຍັງອຸດົມສົມບູນ. ນ້ອງຢາກ ຖ້າວ່າມີນັກທ່ອງທ່ຽວ ຫຼືວ່າ FC ບ່າວສຽງມານີ້ ຢາກແນະນຳໃຫ້ເພິ່ນມາທ່ຽວບໍ່? ຢາກ. ຢາກ ເພິ່ນວ່າຢາກໃຫ້ມາທ່ຽວເບິ່ງເດີເນາະ. ແລ້ວກໍມີຜູ້ສາວງາມໆ ເອື້ອຍນ້ອງເພິ່ນນີ້ ເພິ່ນວ່າ ໂອ້ ຍັງບໍ່ທັນສ້າງຄອບຄົວເທື່ອເນາະ ແລ້ວກໍບໍ່ຮຽນເດ້. ຖາມບ່າວສຽງ ຖາມເຂົາເຈົ້າກໍຮູ້ພາສາລາວດີເດ້ເນາະ. ຜູ້ສາວບ້ານເຮົານີ້ຍັງຫຼາຍຄົນເນາະ. ຍັງຫຼາຍຄົນ. ຍັງຫຼາຍຄົນ. ປ້າ ຍາມກິນໜໍ່ເປເຈົ້າມັນຄືຊິມ່ວນເນາະ. ເຂົາຫຼິ້ນຢູ່ກະເລີ ມາຍາມບຸນມາ ເຂົາຫຼິ້ນຢູ່ແຖວບ້ານເຮົານີ້ຫວາ? ແມ່ນ. ໂອ້ ມີໂອກາດຢາກມາຫຼິ້ນເດ້ ມີຜູ້ສາວງາມປານນີ້ ຢາກມາອວນແຂກມາຫຼິ້ນມາທ່ຽວແທ້ເນາະ. ນ້ອງກໍລ້ຽງໝູລ້ຽງໄກ່ໄດ້ຫວາ? ມື້ແລງໄປເກືອບໍ່? ໄປ. ໂອ້ ມື້ແລງຊິຖ້າເບິ່ງຜູ້ສາວໄປເກືອໝູເກືອໄກ່ເດ້ນີ້. ເອົາ ຂອບໃຈນ້ອງເດີ ຂອບໃຈຫຼາຍເດີ. ເອີ ຜູ້ສາວງາມໆຢູ່ນີ້ແຫຼະເນາະ ຢູ່ບ້ານນ້ຳບົງເນາະ. ມີສາມສາວເລີຍທຸກຄົນນີ້ ສອງສາວ ອ້າຍໜ້ອຍໜຶ່ງ. ໂດຍ ໂດຍ ໂດຍ. ເຫັນແລ້ວ ນ້ອງຜູ້ງາມໆ ສາວມົ້ງກະໂປງລາຍ. ເອີຍ ລືມຖາມ ນ້ອງຊື່ເລີກີ້? ເຢີ. ຊື່ເຢີ. ນ້ອງເຢີເນາະ ນ້ອງເຢີອາຍຸ 15 ປີ ຢູ່ທີ່ບ້ານນ້ຳບົງເນາະ. ເປັນສາວມົ້ງຢູ່ໃນບ້ານປ່າແຫຼະທຸກຄົນເນາະ. ນ້ອງ ອັນ ລຸກທາງນີ້ເມືອເມືອງກວັນຍັງໃກ້ບໍ່? ໄດ້ໄປຈັກບາດບໍ່? ນ້ອງກໍຍັງບໍ່ໄປເທື່ອ. ບໍ່ໄປຈັກເທື່ອເນາະ ມີແຕ່ໄປທາງນີ້ໄປຊຳເຕີດອກເນາະ. ນ້ອງເຢີຜູ້ໜ້າຮັກ ສາວມົ້ງ. ໂອ້ ລົມເຢັນເລີຍທຸກຄົນ ເຢັນນີ້. ນ້ອງມັກ ຊ່ວງນີ້ໄດ້ໄປຫາໜໍ່ບໍ່? ຫາໜໍ່ຂົມບໍ່? ໄປ. ໄປຫວາ? ແຕ່ວ່າຊ່ວງນີ້ຍັງ ຊ່ວງນີ້ບໍ່ມີແລ້ວ ບໍ່ມີຫຼາຍແລ້ວ. ບໍ່ມີຫຼາຍອະ? ອໍ ຫາກະເລີ່ມຝົນເນາະ ຈັກໜ້ອຍຫາກະຫຼາຍເນາະ. ໄປເປເອົາບໍ່? ແມ່ນ. ໄປຂຸດ ແລະເອົາໄປຂາຍບໍ່ໜໍ່ຂົມອະ? ບໍ່ໄດ້ເອົາໄປຂາຍ. ໃກ້ໂພດເນາະ ເອົາມາຫາມາກິນບໍ່? ໂອ້ຍ ເອີຍ ຜູ້ສາວງາມເອີຍ ມາດູ ມາຖາມໄດ້ດູ. ສອງສາວເພິ່ນອາຍເນາະ ອາຍບ່າວສຽງແມ່ນເດ້. ບໍ່ຮູ້ພາສາລາວເດ້. ໂອ້ ເພິ່ນບໍ່ຮູ້ພາສາລາວດີຫວາ? ອໍ ນ້ອຍໆ. ນ້ອງຮູ້ດີເນາະ. ບໍ່ ນ້ອງກໍຮູ້ແຕ່ນ້ອຍໆ. ເອີ ນ້ອງຮຽນຮອດຫ້ອງໃດຊັ້ນ? ມ.2. ໂອ້ ໄປຮຽນຢູ່ບ້ານເຕົ້າແມ່ນບໍ່? ບໍ່ແມ່ນ ໄປຮຽນຢູ່ຊັນເຕີໄດ້ 2 ປີ. ນີ້ ຈັ່ງວ່າຮູ້ພາສາລາວດີນີ້ເນາະ ຈັ່ງວ່າບໍ່ອາຍ. ນ້ອງຄົນນີ້ເຄີຍໄປຮຽນຢູ່ໃນເມືອງ ຮຽນຢູ່ປີເດີກັບປີເດີ ປີ 2000 ເດີ. ບໍ່ຈື່ລະ. ບໍ່ຈື່ແລ້ວ. ອໍ ນ້ອງຮອດ ມ.2 ນ້ອງເລີຍອອກມາແມ່ນບໍ່? ຈັ່ງວ່າຮູ້ພາສາລາວດີເດ້ເນາະ. ສອງສາວເພິ່ນຊິບໍ່ຮູ້ພາສາລາວດີເນາະ. ໂອ້ຍ ບ່າວສຽງບໍ່ຮູ້ເວົ້ານຳເດ້ ພາສາມົ້ງບໍ່ຮູ້ກວ່າ. ເອົາ ສະບາຍດີທຸກຄົນເນາະ ມື້ນີ້ບ່າວສຽງຊຳໃຕ້ກໍໄດ້ເດີນທາງມາທ່ຽວຊົມເບິ່ງບັນຍາກາດຢູ່ໃນເຂດຊົນນະບົດຂອງບ້ານນ້ຳບົງ ເມືອງຊຳໃຕ້ ແຂວງຫົວພັນເນາະ. ແຕ່ວ່າໄດ້ມາເຫັນສອງສາວເນາະ ສອງນ້ອງສາວເພິ່ນງາມໆເນາະ ແຕ່ວ່າມື້ນີ້ບ່າວສຽງກໍເລີຍຢາກເລາະຢາກທ່ຽວ ແຕ່ກະຍັງບໍ່ທັນຮູ້ເນາະວ່າພາສາມົ້ງດີປານໃດ ແຕ່ກະຢາກເຊີນນ້ອງສາວສອງຄົນແນະນຳເລື່ອງການທ່ຽວຊົມເບິ່ງບັນຍາກາດຂອງບ້ານນ້ຳບົງນີ້. ເອົາ ສະບາຍດີດູ ສອງນ້ອງສາວ. ສະບາຍດີ ສະບາຍດີ. ເຈົ້າ ສະບາຍດີເນາະ. ມື້ນີ້ບ່າວສຽງກະໄດ້ມີໂອກາດເດີນທາງມາເຫັນນ້ອງສາວສອງຄົນນີ້ ມື້ນີ້ນີ້ພາບ່າວສຽງທ່ຽວໄດ້ເດີ. ໄດ້. ເອີ້ນຢູ່ບ້ານໃດນີ້ນ້ອງ? ບ້ານນ້ຳບົງ. ບ້ານນ້ຳບົງ ບ້ານນ້ຳບົງນີ້ເປັນບ້ານຊົນເຜົ່າ ຊົນເຜົ່າມົ້ງ ຊົນເຜົ່າມົ້ງເນາະ ທີ່ຕັ້ງຢູ່ໃນລຽບຈອມພູເຂົາເນາະ ແຕ່ວ່າເປັນທຳມະຊາດ ຍັງທຳມະຊາດດິບໆເລີຍ. ໄປ ມື້ນີ້ໄດ້ໂອກາດໄດ້ໄປທ່ຽວນຳບ່າວສຽງເນາະ. ໄປ ພາບ່າວສຽງທ່ຽວມ່ວນໆເດີ. ໄປທຸກຄົນເນາະ. ໂອ້ ຄັກເລີຍທຸກຄົນ ກະໄດ້ບັນຍາກາດຄັກເນາະ ເພາະວ່າຂີ່ລົດມາກະເມື່ອຍ ແຕ່ມື້ນີ້ມາເຫັນຜູ້ສາວ ນ້ອງສາວງາມໆນີ້ກະຫາເພິ່ນເນາະ. ໄປທ່ຽວຊົມເບິ່ງບັນຍາກາດນຳກັນເດີ. ແຕ່ວ່າອາກາດຮ້ອນເດ້ເນາະ ຮ້ອນກໍບໍ່ເປັນຫຍັງເນາະ ອາກາດຮ້ອນກໍບໍ່ເປັນຫຍັງ. ໄປ ນ້ອງ ອັນບ້ານເຮົານີ້ສ່ວນຫຼາຍແມ່ນເປັນເຮືອນມຸງໄມ້ ອັນໄມ້ອັນນີ້ເລີຍເນາະ. ເອີ້ນໄມ້ອັນເລີຍນ້ອງ ຮູ້ບໍ່? ບໍ່ຮູ້ ເປັນຄົນລຸ້ນໃໝ່ເລີຍເນາະ ບໍ່ຮູ້ເນາະ. ແຕ່ວ່າໄມ້ນີ້ເປັນໄມ້ລຸ້ນເກົ່າເລີຍເນາະ. ໂອ້ ຄັກເລີຍ. ນ້ອງຢູ່ບ້ານເຮົານີ້ຍັງຟືນແບບທຳມະຊາດອັນນີ້ແມ່ນບໍ່? ແມ່ນ. ນ້ອງກໍໄປເປປະ? ໄປ. ອໍ ໄປ ໄປ. ຄົນອາກາດຮ້ອນ ແຕ່ນ້ອງສາວເຂົາເຈົ້າກໍຮ່ວມມືເນາະ ເພາະວ່າຢາກໃຫ້ນັກທ່ອງທ່ຽວຫຼາຍຄົນທີ່ມາທ່ຽວເຂດຊົນນະບົດບ້ານເຂົາເຈົ້ານີ້ແຫຼະເນາະນີ້. ໂອ້ຍ ຄັກເລີຍທຸກຄົນ. ຈະພາອ້າຍໄປທາງເດີ ຍ່າງເລາະໄປທາງເດີ. ໄປທາງເລີກໍໄດ້ເນາະ. ໄປທາງເລີກໍໄດ້ເພິ່ນວ່າເນາະ ແຕ່ວ່າໄປທາງນີ້ເນາະ ໄປທາງບ້ານໃຫຍ່ນີ້ເນາະ. ເອີ. ອໍ ໄປ ຈະຈອດລົດໄວ້ນີ້ກ່ອນ. ນ້ອງ ອັນນ້ຳກອກນີ້ ຈຸນ້ອງກໍມາອາບມາຫິວນ້ຳນີ້ຫວາ? ເອີ. ມື້ແລງແມ່ນບໍ່? ໂອ້ ມື້ແລງບ່າວສຽງຈະຖ້າເບິ່ງວ່ານີ້ ເຢັນບໍ່? ເຢັນຫວາ? ນ້ອງນີ້ກໍມາຫວາ? ກໍມາຫິວນ້ຳນີ້ບໍ່? ເອີ ບໍ່ຮູ້. ໂອ້ ນ້ອງນີ້ເພິ່ນນັ້ນບໍ່ຢາກຮູ້ພາສາລາວດີປານໃດເນາະ ກໍເລີຍອາໄສນ້ອງ ນ້ອງເລີກີ້ ນ້ອງຊື່ນະເລີກີ້ ລືມຊະແລ້ວ. ຂ້ອຍນະ? ໂດຍ. ເຢີ. ເຢີເນາະ ນ້ອງເຢີ. ນ້ອງນີ້ເດ? ນ້ອງນີ້ເດ? ອື. ນ້ອງອື. ເອີ ອໍ ໄປ ເອີ ໄປ ຍ່າງໄປທາງນີ້ເນາະ. ໄປ ນ້ອງເຢີກັບນ້ອງອືຈະພາບ່າວສຽງເລາະເບິ່ງບັນຍາກາດຢູ່ໃນໝູ່ບ້ານຂອງຊົນເຜົ່າມົ້ງນີ້ເນາະ. ໂອ້ຍ ເປັນສາວບ້ານປ່ານີ້ ໂອ້ ງາມໄດ໋ທຸກຄົນ. ເບິ່ງນີ້ຄືວ່າໄຫຼມາແຕ່ທາງເດີ ນ້ຳນີ້ໄຫຼມາແຕ່ ທາງພູມາ ອອກມາຈາກພູຫັ້ນນະ. ເອີ. ໂອ້ ນີ້ເນາະ ຍັງທຳມະຊາດແທ້ໆເລີຍເນາະນີ້. ໄປ ມື້ນີ້ນີ້ຈະພາບ່າວສຽງເລາະເຂົ້າຢູ່ໃນບ້ານເນາະ. ເອີ ໄປ. ປ່າໄມ້ນີ້ກໍຍັງຫຼາຍເນາະ ຢູ່ອັນແຖວພູເນາະ. ຍັງມີປ່າໄມ້ໃຫຍ່ເລີຍ. ນ້ອງ ຍາມບຸນສົ່ງ ບຸນອັນ ຍາມບຸນເນາະ ເປເຈົ້າ ບຸນກິນຈຽງ ມາຫຼິ້ນຢູ່ກະເລີຍ. ຫຼິ້ນແຕ່ຢູ່ບ້ານນີ້ແຫຼະ. ຫຼິ້ນຢູ່ບ້ານນີ້ຫວາ? ເອີ ຄົນມາຫຼາຍບໍ່? ບໍ່ຫຼາຍປານໃດ. ບໍ່ຫຼາຍ ມີແຕ່ຊາວບ້ານນີ້ພາຫຼິ້ນເນາະ. ເອີ. ອໍ ນ້ອງສາວສອງຄົນ ໄປໂລດ. ນ້ອງສາວສອງຄົນຈະພາບ່າວສຽງຍ່າງເລາະ ຄິດວ່າບໍ່ມີທາງອອກເລີຍ ແຕ່ວ່າມີປະຕູໄດ໋ນີ້. ເປັນປະຕູອັດເນາະນີ້. ໂອ້ ບ້ານເຮົານີ້ຍັງມີກ້ອນຫີນນີ້ຫຼາຍແທ້ເນາະ. ວ້າ ຍັງແບບທຳມະຊາດຄັກເລີຍ. ໄປທາງເດີ. ເອີ. ໂອ້ ນ້ອງສາວສອງຄົນ ແຕ່ເຂົາເຈົ້າກໍ ນ້ອງສາວເຢີຈະຮູ້ພາສາລາວດີເນາະ ແຕ່ນ້ອງສາວອືຈະບໍ່ຮູ້ພາສາລາວປານໃດທຸກຄົນເນາະ ທີ່ວ່າເຂົາເຈົ້າບໍ່ເຄີຍອອກໄປຢູ່ບ່ອນເຢີຊີ້ນະ ແຕ່ນ້ອງສາວເຢີນີ້ເຄີຍໄປແລ້ວເນາະ ເຄີຍໄປຢູ່ເຂົ້າໂຮງຮຽນຢູ່ໃນເມືອງວ່າຊັ້ນຊະ ຢູ່ບ້ານບ່າວຊຽງພຸ້ນແຫຼະ ກະເລີຍຮູ້ວ່າຊີ້ນະ ແລ້ວກະບໍ່ອາຍອີກຫັ້ນນະ ເປັນຄົນທີ່ໜ້າຮັກ ໜ້າຮັກເລີຍທຸກຄົນເນາະ. ບ້ານເຮືອນເຂົາເຈົ້າເນາະ ທຳມະຊາດແບບນີ້ນະ. ສ່ວນນ້ອງສວນຍ່າງເລາະເນາະ ຍ່າງເລາະຢູ່ໃນໝູ່ບ້ານເຂົາເຈົ້ານະ ອາກາດກໍຮ້ອນແດ່ ກໍເລີຍຊວນນ້ອງມາກິນນຳບ້ານເນາະ. ຢູ່ໃນບ້ານເຂົາເຈົ້າກໍມີຮ້ານເດ້. ນ້ອງກໍມາຊື້ມາ ເຄື່ອງອາຫານການກິນກໍມັກມາຊື້ຢູ່ຮ້ານນີ້ແມ່ນບໍ່? ອໍ ບໍ່ວ່າເກືອ ເອືອດ ແປ້ງນົວຫຍັງຕ່າງໆເນາະ ກໍມາຊື້ຢູ່ນີ້. ນີ້ ເອື້ອຍເພິ່ນກໍຢູ່ນີ້ແຫຼະ. ມີແຕ່ຮ້ານດຽວນີ້ບໍ່ ຢູ່ບ້ານເຮົາ? ແມ່ນລະ. ໂອ້ ເຈ້ໃຫຍ່ເດ້ ເຈ້ໃຫຍ່ຂາຍເຄື່ອງດີເພິ່ນວ່າ. ເນາະ ແຕ່ວ່າອາກາດຮ້ອນ ອາກາດຮ້ອນ ນ້ອງເພິ່ນວ່າ ໂອ້ຍ ພັກມື້ໜຶ່ງຊີ້ນະ ຈັກໜ້ອຍຈຶ່ງພານ້ອງເລາະທ່ຽວຊົມເບິ່ງບັນຍາກາດຢູ່ບ້ານເຮົານີ້ແຫຼະ. ກໍເປັນບ້ານຊົນເຜົ່າມົ້ງທີ່ຫ່າງໄກສອກຫຼີກທີ່ສຸດເລີຍແຫຼະທຸກຄົນເນາະ. ນ້ອຍຄົນເນາະທີ່ເຂົາເຈົ້າຮູ້ພາສາລາວເນາະ ເຂົາຈະຮູ້ນ້ອຍເນາະ. ສ່ວນຫຼາຍເຂົາເຈົ້າບໍ່ເຄີຍໄປຢູ່ນຳຄົນຊົນເຜົ່າລາວລຸ່ມວ່າຊັ້ນຊະ. ຖ້າຜູ້ໃດຄືນ້ອງໄປຢູ່ນຳຊົນເຜົ່າລາວລຸ່ມ ຊິຮູ້ດີເນາະ. ເຈົ້າເດ ຮູ້ບໍ່? ຮູ້ພາສາລາວຫຼາຍບໍ່? ບໍ່ຮູ້. ບໍ່ຮູ້ຫຼາຍ. ໂອ້ຍ ຮູ້ແຕ່ພາສາມົ້ງເນາະ. ບໍ່ມີຈັກເຮືອນເລີຍບໍ່ ລາວລຸ່ມຢູ່ນຳນະ? ບໍ່ມີ. ບໍ່ມີເນາະ. ອໍ ມີແຕ່ຊາວເຜົ່າມົ້ງເນາະ. ເຂົາເຈົ້ານີ້ກະເຮັດນາໄດ້ບໍ່? ມີຄົນເຮັດນາໄດ້ບໍ່? ມີ. ມີຫວາ? ອໍ ນາເຂົາເຈົ້າຈະເຮັດຢູ່ຕາມພູນີ້ເລີຍແມ່ນບໍ່? ເພາະວ່າບໍ່ມີພຽງ ພຽງຈະນ້ອຍທີ່ສຸດເນາະ. ກໍມີ ກໍມີ ກໍມີນ້ອຍເນາະ ບ່ອນໃດມີພຽງຄືຈະເຮັດນາເນາະ. ແມ່ນ. ອໍ ຈຸນ້ອງລ້ຽງງົວລ້ຽງຄວາຍຫຼາຍບໍ່? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ມີງົວຫຼາຍອະ? ມີແຕ່ສອງສາມໂຕເລີຍ. ເຈົ້າ ເນາະ ລ້ຽງນ້ອຍເນາະ. ເດ້ ເອື້ອຍເດ້ ມີຫຼາຍບໍ່? ມີງົວຫຼາຍບໍ່? ບໍ່ມີ. ບໍ່ມີ. ຄືບ່າວຊຽງຂີ່ລົດຈັກມາເຫັນແຕ່ງົວຕຸ້ຍໆເນາະ ງົວງາມໆເນາະ ມີຫຍ້າກິນຫຼາຍເນາະ ແຖວນີ້ນະ. ມື້ແລງນ້ອງກໍມາຕັກນ້ຳຕຳເຂົ້າ ຫາບນ້ຳນີ້ບໍ່? ໜຶ້ງເຂົ້າ ໄດ້ໜຶ້ງບໍ່ເຂົ້ານະ? ໄດ້. ໃກ້ໂພດເນາະ ເກືອໃກ້ກໍບໍ່ໄປເກືອ ແຕ່ວ່າເຂົາຈະເຊີວິຖີຊີວິດແບບບ້ານໆທຸກຄົນ. ແຕ່ວ່າໄຄແຕ່ວ່າມີສັນຍານເນາະ ຖ້າບໍ່ມີສັນຍານນີ້ ໂອ້ຍ ນ້ອງບໍ່ຮູ້ຢູ່ແລ້ວເນາະ. ເຂົາເຈົ້າຈະມີການພັດທະນາ ແລ້ວກໍມີໄຟຟ້າແດ່ ແລ້ວກໍມີສັນຍານເນັດເນາະ. ແຕ່ວ່າຍັງຫາຢູ່ຫາກິນຕາມທຳມະຊາດ. ນ້ອງໄປຫາປູຫາປາເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍເນາະ. ມີແຕ່ໄປຫາໜໍ່. ຫາໜໍ່ໄມ້ເນາະ. ໂອ້ ດີແລ້ວໄດ້ມາເຫັນນ້ອງສາວເພິ່ນ ກໍເລີຍເຂົາເຈີເປັນພາສາລາວເນາະ ກໍເລີຍຖາມເພິ່ນຊີ້ແຫຼະເນາະ.